ບ່າວສາວ ເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວ ບົວພິດ ໃຈດີ ເກີດວັນທີ 1 ເດືອນ 3 1998 ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າລາວລຸ່ມ ສາສະໜາພຸດ ແລະ ນາງ ພອນວິໄລ ເພັດສີ ເກີດວັນທີ 19 ເດືອນ 12 2004 ອາຊີບປະຊາຊົນ ສັນຊາດລາວ ເຊື້ອຊາດລາວ ຊົນເຜົ່າລາວລຸ່ມ ສາສະໜາພຸດ. ທາງຝ່າຍຊາຍປະກອບມີ ທ່ານ ສົມຊາຍ ສາຍພົວພັນນີ້ເປັນລຸງຂອງເຈົ້າບ່າວ. ສອງ ທ່ານ ລືໄຊ ໃຈບົວ ສາຍພົວພັນເປັນລຸງ. ສາມ ທ່ານ ວິໄລ ໃຈບົວ ສາຍພົວພັນເປັນລຸງ. ທາງຝ່າຍຍິງປະກອບມີ ທ່ານ ຄຳພຽນ ເພັດສີ ສາຍພົວພັນເປັນລຸງ. ສອງ ທ່ານ ວິສິດ ສາຍພົວພັນເປັນລຸງ. ທ່ານ ອອດ ສາຍພົວພັນເປັນລຸງ. ທ່ານເປັນລູກໝູ່ ສະນັ້ນແລ້ວກໍຂໍອະນຸຍາດອາຈານດ້ວຍເຖົ້າແກ່ອ້າຍເອື້ອຍນ້ອງທີ່ທ່ານ. ສະນັ້ນແລ້ວ ອັນນີ້ເນາະ ເຮົາກໍເປັນໃນນາມເຖົ້າແກ່ ຢາກບອກສອນລູກຫຼານ ດຽວນີ້ນີ້ ພວກເຈົ້າບໍ່ໄດ້ເປັນບ່າວເປັນສາວແລ້ວເນາະ ກໍເປັນຜົວເມຍກັນແລ້ວ. ແຕ່ນີ້ຕໍ່ໄປກໍຖືເປັນຜົວເມຍກັນ ຕ້ອງເຄົາລົບຢຳແຢງເນາະ. ຖ້າວ່າຜູ້ຊາຍນັ້ນ ຖ້າມີພີ່ນ້ອງ ອ້າຍນ້ອງ ລຸງຕາທາງຝ່າຍຍິງເນາະ ມາຫໍມາເຮືອນ ຫຼືມາຢ້ຽມຢາມຖາມຂ່າວ ກໍຕ້ອງແມ່ນທາງຝ່າຍຊາຍເນາະ ເປັນຜູ້ຮັບຕ້ອນອ້າຍນ້ອງທາງຝ່າຍຍິງເນາະ. ຝ່າຍຍິງກໍຄືກັນ ຖ້າວ່າມີພີ່ນ້ອງ ພໍ່ແມ່ທາງຝ່າຍຊາຍມາເຮືອນ ແລ້ວຜູ້ຍິງຫັ້ນກໍຕ້ອງເປັນພາລະເນາະ ຮັບຕ້ອນອ້າຍນ້ອງທາງຝ່າຍຊາຍ. ທີນີ້ຕໍ່ໄປແລ້ວພວກເຈົ້າກໍບໍ່ແມ່ນວ່າຊິເປັນບ່າວເປັນສາວແລ້ວໃດ໋ ບາດນີ້ນະ ທຳເປັນຕົນເປັນໂຕຄອບຄົວແລ້ວໃດ໋ ບໍ່ແມ່ນວ່າເຮັດຄືແຕ່ເກົ່າແລ້ວເນາະ. ເມຍກໍເປັນຜູ້ເປັນສາວແລ້ວ ກໍຕ້ອງວ່າເປັນຄອບຄົວ ຕ້ອງຮັກແພງກັນເນາະ ຜົວເມຍເນາະ. ໂອ້ຍ ໄປຫຍັງມາຫຍັງ ພວກເຈົ້າ ໂອ້ ຜົວໄປວຽກໄປການ ກໍບອກລູກບອກເມຍເນາະ ຫຼືວ່າເມຍມີທຸລະຊິໄປວຽກໄປການ ກໍບອກຜົວເນາະ ຂອບເລົ່າກັນ. ມາຮອດນີ້ກະບໍ່ຕ້ອງເວົ້າຫຼາຍແລ້ວເນາະ ເວົ້າສັ້ນໆເອົາ ເວົ້າຫຍໍ້ໆເອົາ ເຂົ້າໃຈຫຼາຍເອົາເນາະ. ທີ່ບອກເລົ່າສັ່ງສອນລູກເຕົ້າລູກຫຼານອັນນີ້ ຕ້ອງນັບຖືຮັກແພງເດີ ຜົວເມຍກັນນະ. ມາຮອດນີ້ກະຂໍຈົບ. ເອົາລະ ມື້ນີ້ກໍມື້ສັນວັນດີ ມື້ສີວັນສົບ ປະກອບວັນງາມ ພໍ່ແມ່ພີ່ນ້ອງທັງສອງຝັ່ງສອງຝ່າຍ ກໍໄດ້ຮັ່ງຫາດາແຕ່ງ ໄດ້ພາເຂົ້າຫາໄດ້ສຸລາມາຕ້ອນ ມີໄກ່ແກ່ຕົວໜຶ່ງ ໄກ່ໜຸ່ມຕົວປີ ໄກ່ຍີ່ຕົວທອດ ມີພາເຂົ້າພາຂວັນ ໝາກໄມ້ຫົວມັນ ມາສູ່ເຂົ້ານຳຂວັນ ຄືສູ່ເຈົ້າທັງສອງນີ້ ໃຫ້ໄດ້ເປັນຜົວດຽວເມຍດຽວ ໃຫ້ໄດ້ເປັນຜົວແກ້ວເມຍຕິບ ຜົວຍິບເມຍເສຍ ຜົວຄ້ຳເມຍຄູນ ຜົວຮີເມຍຫານ ສາທຸ ສາທຸ ສາທຸ. ອັນນີ້ຄືມື້ສັນວັນດີ ມື້ສີວັນສົບ ປະກອບວັນງາມ ວັນນັ້ນ ໂອ້ ໄດ້ສະເກວເທບບຸດເທວະດາ ມາເປັນສັກຂີພິຍານ ເທບບຸດຢູ່ຊັ້ນຫ້າ ເທວະດາຊັ້ນສີ່ ມາເປັນສັກຂີພິຍານໃຫ້ພວກເຈົ້າທັງສອງນີ້ໄດ້ຜົນເປັນຜົວເມຍດຽວ ຜົວແກ້ວເມຍຕິບ ຜົວຍິບເມຍເສຍ ຜົວຄ້ຳເມຍຄູນ ຜົວຮີເມຍຫາ ຜົວດາເມຍຮັກ ຜົວຮັກເມຍມີເດີ.